ມາຂາຍໃນເມືອງໄທນີ້ເນາະ ມາຂາຍໃນກຸງເທບ ເອົາມາຂາຍຖິ້ມໄວ້ນຳຜູ້ອື່ນເຂົາ ໜີມານີ້ ຄູ່ມື້ນີ້ເຂົາຕີປາງຕາຍ ລອດມາກໍດີ. ຂອບໃຈ ຂອບໃຈທາງເຟສນີ້ນະ ຂອບໃຈນີ້ ທີ່ເປັນສື່ກາງ ທີ່ເປັນສື່ກາງໃຫ້ວ່າ ເຈົ້ານີ້ຫັ້ນໄດ້ບຸນ ຢູ່ຊິໄດ້ດຽວນີ້ ໂອ້ຍ ກະດຽວວ່າຕາຍແລ້ວຍັງຢູ່ບໍ່ ດຽວນີ້ຫັ້ນໄປເດ້. ບໍ່ຄິດ ຍັງຢູ່ແຫຼະ ບໍ່ຄິດຈັກເມືອ ແມ່ຕາຍຍັງໄດ້ຢູ່ສູ ບໍ່ຄິດຈັກເມືອ ຢູ່ບ້ານບໍ່ ຢາກກັບຢູ່ ກັບຈັ່ງໃດ ກັບໄດ້ຈັ່ງໃດ ມັນລູກເຕົ້າຢູ່ນີ້. ຄືວ່າບ້ານເມືອງເຂົາກໍຈະເລີນແຕ່ດົນແລ້ວ ຄືບໍ່ເຫັນຕິດຕໍ່ຫາແດ່ ພໍ່ແມ່ຫາກໍເສຍ. ແມ່ຫາກໍເສຍປີກາຍນີ້ ຢູ່ ເໝືອນເສຍເນາະ ຫຼາຍປີແລ້ວ ຕອນນີ້ຢູ່ຊິໃດ ຢູ່ໝ່ອງໃດ? ເອົາ ບໍ່ໄດ້ຢູ່ໝ່ອງ ມັນຢູ່ຊິໃດຂອງກຸງເທບ ມັນຈັ່ງເນັດ ມັນຈັ່ງບໍ່ຢາກມີ ມັນເປັນແນວໃດ? ຢາກຮູ້ຢູ່ໃສໝ່ອງໃດຂອງກຸງເທບນີ້ ມັນບໍ່ໄດ້ຍາກ ກໍຢູ່ປະເທດ ຢູ່ກຸງເທບນີ້ຫັ້ນ ບໍ່ໄດ້ເກີນ ຢູ່ຖະໜົນຕາກສິນ. ຮະ? ຕາກສິນ ຢູ່ຖະໜົນຕາກສິນ. ອໍ ຖະໜົນຕາກສິນ ຢູ່ແຖວຕາກສິນ ຢູ່ບ່ອນໃດ? ຖ້າຢູ່ຕົງໄຫນລູກເຮົາອະ ບ້ານເຮົາ ຢູ່ ໃຊ່ຄັບ. ເອົ້າ ກໍຢູ່ໃກ້ໆ ເນຍ ນ້ອງແມ່ນຕະຫຼາດພູຫັ້ນຕົວະຊັ້ນ ຂ້ອຍກໍໄປຢູ່ຕະຫຼາດພູຫັ້ນເປັນເດືອນເດ້ ແລ້ວກໍມາ ນີ້ຢູ່ໃກ້ກໍຕະຫຼາດທະຫານເຮືອ ຜົມກໍໄປກັນທຸກວັນເສົາອະ. ອ້າວ ຂ້ອຍກໍໄປຄືກັນທຸກວັນເສົາ. ຕອນນີ້ແຫຼະ ຂ້ອຍຫັ້ນຢູ່ກຸງເທບ ເອົາຫຼານມາຮຽນຢູ່ກຸງເທບ ເອົາລູກອີຕ້ອຍມາຮຽນຢູ່ກຸງເທບ ຢູ່ລາມຄຳແຫງ ຂ້ອຍຕອນນີ້ເຮັດວຽກຢູ່ລາດກະບັງ ລາມຄຳແຫງ ຕະຫຼາດພູ ບໍ່ ລາມຄຳແຫງ ຄະແນນຈະບອກທີ່ຢູ່ມາ ຂ້ອຍໄປໄດ້ເບິດ ຢູ່ກຸງເທບນັ້ນ. ເອົາ ເຈົ້າເປັນລູກລາວເດ້ເນາະ ເນາະ. ໃຊ່ຄັບ ລູກຄົນໂຕເລີຍຄັບ ນີ້ລູກຊາຍ. ໂອ້ ໄປແລ້ວຢູ່ຫັ້ນເປັນແນວໃດ ບໍ່ຕິດຕໍ່ຫາອ້າຍຫານ້ອງຫາພໍ່ຫາແມ່ແດ່ ເປັນແນວໃດ? ແຕ່ກ່ອນບໍ່ໄດ້ຢູ່ໃນນັ້ນແຫຼະ ໄປຢູ່ໃນເຮືອ ໃນແມ່ນ້ຳ ແມ່ນ້ຳ ບໍ່ໄດ້ຢູ່ໃນນີ້ນະ ກໍຢູ່ໃນແມ່ນ້ຳ ຢູ່ໃນເຮືອນະ ບໍ່ໄດ້ວ່າຢູ່ໃນຕະລິ່ງຢູ່ໃນໃສ ເຫັນບໍ່ເຮືອເຂົາ ຢູ່ໃນເຮືອນະ ເຂົ້າໃຈບໍ່? ພໍ່ໄປບົນໄວ້ທຸກໆໝ່ອງທຸກແຫ່ງ ຂີ່ລົດຂີ່ລາງໄປ ຈົນຕາຍ ຕາຍແລ້ວບອກວ່າ ໄປຫາເອື້ອຍແດ່ເດີ. ບາບເວນກຳກັນ ໃຫ້ທີ່ພໍ່ຕາຍນະ ບັກດາວເຂົາກໍຕາຍແລ້ວ ອ້າຍກໍຕາຍແລ້ວ ອ້າຍ ນຳຫາລູກຈົນຕາຍ. ແມ່ກໍຕາຍປີກາຍນີ້ ໝົດແລ້ວ. ມາເພິ່ນ ມາເພິ່ນບໍ່ຮັກບໍ່ແພງເຮົາກໍໜີມາເນາະ ຢູ່ຫຍັງ. ອົດຢູ່ເດ້ ເດ້ຈ້ະ ເພິ່ນກໍບໍ່ແມ່ນວ່າບໍ່ຮັກບໍ່ແພງດອກ ມັນກໍເປັນເຫດຜົນຂອງເຂົາ. ມຶງເອີຍ ມຶງເບິ່ງພຽງຕີປັງຕາຍ ຢູ່ບ້ານຕີຢູ່ຜູ້ດຽວເນາະ. ກັນກໍຖືກຕີຄືດຽວ ແຕ່ກັນບໍ່ເວົ້າ ກໍບໍ່ປາກ ໄປຖິ້ມກັນໄວ້ຢູ່ນຳ ນັ້ນກໍຫຼາຍປີ ກໍ 9 ປີ 10 ປີ ບໍ່ປາກ ກໍອົດທົນ ອົດທົນເພື່ອເຜີຍນ້ອງເດ້ ນ້ອງເດ້ ຖອຍເດ້ ຊັ້ນນະ ເຮັດຈັ່ງໃດ? ເຂົາຕາມຫາເບິດບ້ານເບິດເມືອງ ໄປຫາໃນເສີຍ ໄປຫາເຂົາອີກາບອີເກີບອີກຈັ່ງກໍບໍ່ໄດ້ມີຜູ້ໃດຮູ້ ອີກາບກໍຕາຍ ເອົ້າ ຈັ່ງໃດມັນນຳພາມາຂາຍໃນເມືອງໄທນີ້ເນາະ ມາຂາຍໃນກຸງເທບ ເອົາມາຂາຍຖິ້ມໄວ້ນຳຜູ້ອື່ນເຂົາ ໜີມານີ້ ຄູ່ມື້ນີ້ເຂົາຕີປາງຕາຍ ລອດມາກໍດີ. ເຂົາວ່າຕາຍແລ້ວ ເຮັດບຸນໃຫ້ລະເທື່ອໜຶ່ງນະ ຈັກຊິໄປຫາຢູ່ໃສ ກໍໄປບົນໄປບານ ພໍ່ກໍໄປບົນໄປບານ ທຸກໝ່ອງ ໄປຫາລູກ ໄປຄົ້ນ ໄປໄງ ໄດ້ຮູບໃບໜຶ່ງ ໄປບົນໄວ້ຢູ່ວັດຍັງບໍ່ໄດ້ເອົາມາ ໄປບົນໄດ້ບັກດາວ ໄດ້ບົນໄດ້ບັກດາວປະມານບໍ່ຮອດ 3 ເດືອນ 4 ເດືອນ ລົດຊົນຕາຍຢູ່ຊົນບູລີ ແລ້ວກໍມາກໍເຮັດບຸນຮຽບຮ້ອຍ ແລ້ວກໍມາປົງສົບ ກໍໄປບົນຫາໂຕ ໄປບົນຫາໂຕເລີຍ ໄປບົນຫາໂຕ ບໍ່ເຫັນແຕ່ຜູ້ດຽວເທົ່ານີ້. ຢ່າລືມໄປແກ້ເດີບັດນີ້. ໄປແລ້ວ ຕ້ອງໄປແກ້ແລ້ວ. ເອົາຂໍ້ອັນເສຍແລ້ວ ຜູ້ມັນບົນ ແຕ່ວ່າເຮົາກໍໄປ ຕ້ອງໄດ້ໄປແກ້. ກໍບົນ ເພິ່ນວ່າສັກສິດ ວັດນັ້ນກໍສັກສິດອີ່ຫຼີ. ໄປບົນສອງຄົນກໍໄດ້ສອງຄົນ. ບົນຢູ່ໃສຫັ້ນນະ? ວັດບ້ານສັງ ແຖວເກເຊ ວັດບ້ານສັງ ກໍບໍ່ຮູ້ໝ່ອງໃດ. ໂອ້ ອີ່ຕ້ອຍໂທມາແຕ່ເຊົ້າ ໃຫ້ຕິດຕໍ່ຫາເອື້ອຍເບິ່ງດູ ບໍ່ແມ່ນບໍ່ສຳບາຍບໍ່ ບໍ່ແມ່ນເຈັບ ບໍ່ແມ່ນໄຂ້ ລະຄິດຮອດເອື້ອຍ ຄິດຮອດນ້ອງບໍ່ ຢາກມາບໍ່ ບໍ່ສຳບາຍບໍ່ ຢູ່ສະໜຸກສຸກສະບາຍ. ຄູ່ມື້ນີ້ຢູ່ຍາກ ສົງໄສເຈັບ ສົງໄສໄຂ້ແລ້ວ ສົງໄສຫັ້ນບໍ່ສຳບາຍແລ້ວ ຄິດຮອດເອື້ອຍຮອດນ້ອງແລ້ວ ເຖົ້າແກ່ໂອສາລາແລ້ວ ຕິດຕໍ່ຫາ ແລ້ວຕິດຕໍ່ຄົ້ນຄວ້າຫາເບິ່ງດູ ແລ້ວຄິດວ່າຕາຍແລ້ວ ຫາຈົນເມື່ອຍ ຫາຈັກຊິຫາທາງໃດ ມັນບໍ່ຮູ້ຈັກແນວຫາ. ຄົນໄປຄາວແຕ່ກີ້ແຕ່ 20-30 ປີ ມັນບໍ່ມີໂທລະສັບ ມັນບໍ່ມີຫຍັງເບິດຈັກຢ່າງ ມີແຕ່ຄົນຫຼອນໆ ໄປຊື່ໆໂດດໆນີ້. ແລ້ວຄົນທີ່ໄປນຳກັນກໍມາກໍບອກວ່າບໍ່ເຫັນ ໄປຄົນລະທາງ ຂີ່ລົດຄົນລະຄັນ ມັນກໍສຸດເທົ່ານັ້ນ ມັນກໍມີແຕ່ຕາຍລູກດຽວ. ເຂົາເອົາໄປຂາຍໄວ້ໝ່ອງນັ້ນໝ່ອງນີ້ແຫຼະ ຂາຍໃຫ້ໄປເປັນລູກຈ້າງເຂົາແດ່ ໄປແບກເຂົ້າ ແບກຫາມເຂົ້າຫຍັງ. ເຄີຍໜີມາເທື່ອ ມັນຕີໝົດໜ້າຕາເລີຍ ຕີເອົາປາງຕາຍ. ກັບ ຄິດຮອດບ້ານກໍຢາກກັບບ້ານ ບໍ່ຢາກກັບ. ແຕ່ບໍ່ມີໃຜຢູ່ ມີແຕ່ອີ່ຕ້ອຍຢູ່ຕອນນີ້ຫັ້ນ ການຢູ່ກຸງເທບ ດຽວນີ້ຫັ້ນຢູ່ແຖວລາດກະບັງນີ້ ຢູ່ມິນບູລີນີ້ ຢູ່ກະໂຕກຸງເທບນີ້ ຕອນນີ້ຫັ້ນ ຢູ່ມາໄດ້ປີສອງປີແລ້ວ ຄັນບອກທີ່ຢູ່ແລ້ວບໍ່ໄດ້ຍາກ ໄປຫາແປັບດຽວ. ມາຢູ່ມາເຮັດງານໝ່ອງນີ້ນະ ມີແຕ່ຄົນບ້ານເຮົາ ໄອ້ຫ່າເອີຍ ກູກັບພີ່ນ້ອງກູກໍຫຼາຍວ່າໄດ໋ ກູກໍຄືເປັນຄົນບໍ່ມີໃຜເລີຍວະ. ບໍ່ມີກໍຕ້ອງຕິດຕໍ່ຫາ ບໍ່ແມ່ນວ່າ ບໍ່ແມ່ນບໍ່ຫາ ຈົນເມື່ອຍຫາແລ້ວ ຈົນບໍ່ຮູ້ຈະຫາແລ້ວ ຈົນໄປບົນໄປບານແລ້ວ. ໂອ້ຍ ຄົນທີ່ໄປນຳກັນສາມສີ່ຄົນ ກໍໄປຫາຈົນເມື່ອຍ ຫາບໍ່ຮູ້ໄປ ຈົນເຮັດບຸນໃຫ້ນະ ໄປກໍຄິດວ່າຍອມແລ້ວ ກໍຄິດໃນໃຈວ່າ ເອີ ມັນກໍຊິບໍ່ສະຫຼາດບໍ່ ໂລກໂຊຊຽວມັນກໍຫຼາຍ ກໍຊິບໍ່ໄດ້ຫຼິ້ນໂທລະສັບບໍ່ ກໍເຂົ້າໃຈວ່າເອື້ອຍໂຕກໍເງີໆງາໆແດ່ເນາະ ເອົ້າ ເປັນຄົນມາແຕ່ບ້ານນອກວ່າຊະ ເຮົາກໍອາດຈະບໍ່ທັນສະໄໝເລື່ອງນັ້ນຫຼືເປົ່າ ກໍເລີຍຄິດວ່າມັນກໍບໍ່ເຫັນບໍ່ໂທລະສັບ ເຄີຍເບິ່ງໃນ ເບິ່ງລາຍການທີ່ເຂົາຖາມ ເບິ່ງ ຖາມ ມັນກໍຊິບໍ່ເອັດໃຈແດ່ບໍ່ວ່າ ເອີ ຢາກຕາມຫາອ້າຍຫານ້ອງ ແບບວ່າເອົາລົງໃຫ້ເຮົາເຫັນສັກນິດໜຶ່ງນະ ແຄ່ສະກິດໃຫ້ເຮົາເຫັນນິດໜຶ່ງ ແລ້ວເຮົາລຸຍເອງ. ຢ້ານເຈົ້າຂອງຢູ່ນັ້ນ ລູກເຕົ້າ ຢ້ານບໍ່ມີໃຜລ້ຽງລູກຫຍັງ ຄັນແມ່ນໄປຈັ່ງຊັ້ນຈັ່ງຊີ້ ລູກຊິຢູ່ຈັ່ງໃດ? ລູກຫັ້ນໄດ້ຈັກຄົນແລ້ວ? ນ້ອຍ ເພາະວ່າພໍ່ທັງໄງທັງພໍ່ມັນກໍລ້ຽງຫຍັງບໍ່ໄດ້ ບໍ່ມີໃຜເບິ່ງເລີຍ ມີເຮົາຜູ້ດຽວເບິ່ງລ້ຽງລູກ ຄັນເຮົາໄປທາງໃດແລ້ວ ລູກຊິຢູ່ຈັ່ງໃດ? ຄິດຈັ່ງຊີ້. ລູກຫັ້ນຈັກຄົນ? ຫ້າຄົນ. ໂອ້ ໂຕມີນັ້ນລະ ລູກຈັກຫ້າຄົນ ຢູ່ນຳເບິດເລີຍບໍ? ໃຫຍ່ສ່ຳໃດແດ່ແລ້ວ? ກໍນີ້ເດ້ຜູ້ໃຫຍ່ນີ້ນະ ກອດ ສະຫວັດດີນາລູກ ເນຍ ສະຫວັດດີນາ. ຈັກປີແລ້ວ? ຜູ້ໃຫຍ່ ໃຫຍ່ຈັກແລ້ວ? 25 ຄັບ. 25 ຜູ້ນ້ອຍເດ້ ສະບັດນີ້ 5 ຂວບ ນ້ອຍ 5 ປີກວ່າ. ກໍເລີຍ พูດตรงๆ ก็เลยกลัวครับ กลัวว่าถ้าแม่เป็นอะไรขึ้นมา แบบจะทำอะไรไม่ได้เลย ອັນນັ້ນ ผมก็ถึงได้ให้แฟนติดต่อไปหาพี่ คือแม่เขาอะ แม่เขาไม่รู้ว่าบ้านอะไรอยู่ที่ไหนยังไงเป็นแน่ชัดนะครับ ก็คือการที่เราข้ามไป เราจะไปหาบ้าน ไปหาอะไรเงี้ย ทุกอย่างมันต้องใช้เงินใช่ไหมนะครับ ຖືກແລ້ວ ທີ່ຕິດຕໍ່ມາ ກໍເລີຍປະຊາສຳພັນທາງໃນເນັດ ທາງໃນອະໄລກ່ອນເงี้ຍ ຖ້າໄມ່ເຈີຈິງໆ ກໍຕ້ອງພາໄປ ຂອບໃຈຫຼາຍໆ ຂອບໃຈທີ່ເປັນສື່ກາງ ເຈົ້າໄດ້ບຸນຫຼາຍໆ. ໂຊກດີຢ່າງວ່າ ผมได้แฟนคนลาว แล้วเขาก็พอรู้อะไรเกี่ยวกับทางลาวเงี้ย เพราะว่าผมไม่รู้อะไรเลย พอดีว่าแฟนก็บอกว่าเคยเห็นว่ามีคนที่ว่าเขาหาอะไรทำนองเนี้ยแล้วเจอ ผมก็เลยลองให้เขาทักไปดูครับ. ว่าผมไม่รู้เกี่ยวกับทางลาว ไม่เคยไปไหนเลย พอเพิ่งจะเสียไปวันที่ 1 นี่เองครับ ลองหาก่อน ผมคิดว่าถ้าไม่เจอในนี้ ผมก็ว่าจะไปนู่นแล้วครับ ให้แฟนพาไปลาวนู่นแล้ว ไปตามหาดู ตอนนี้ก็ถือโอเคแล้ว ถ้าว่าได้เจอกันยังไง เรื่องนัดเจอกันก็ให้นัดทีหลังได้นะ ว่า วันหยุดນີ້ແຫຼະ ວັນຢຸດວັນອັງຄານນີ້ແຫຼະ ຕ້ອງໄດ້ເຈີ. ແຕ່ວ່າຂໍໃຫ້ຮູ້ວ່າເອື້ອຍຫັ້ນຍັງຢູ່ ດີໃຈ ຈັ່ງເວົ້າກັບນ້ອງສາວ ໂທຄຸຍກັນກັບນ້ອງສາວມື້ເຊົ້ານີ້ ລະເຫັນຂ່າວ ລະເຫັນຢູ່ໃນໂທລະສັບນ້ອງສາວລະສົ່ງມາ ນ້ອງສາວລະສົ່ງມາວ່າ ໂອ້ຍ ດອນເອີຍ ດຽວນີ້ໄດ້ເຫັນລະບໍ່ ນີ້ສົ່ງໄປໃຫ້ເບິ່ງຫັ້ນ ແມ່ນອີມຸດແທ້ບໍ່ ວ່າ. ຕອນນັ້ນນ້ອງຂ້ອຍສົ່ງມາ ລະນ້ອງຂ້ອຍລະຫຼິ້ນຍັງບໍ່ເກັ່ງໂທລະສັບປານໃດ ລະສົ່ງມາລະສົ່ງແຕ່ຮູບເຈົ້າມາໃຫ້. ອໍ ຂ້ອຍລະສົ່ງແຕ່ຮູບເຈົ້າມາໃຫ້ ຂ້ອຍລະເຂົ້າເບິ່ງໃນເຟສ ຂ້ອຍເຂົ້າເບິ່ງໃນເຟສແຫຼະ. ໂອ້ ເຂົ້າເບິ່ງໃນເຟສ ລະຂ້ອຍລະເຂົ້າໄປເລື່ອນ ເລື່ອນ ເລື່ອນເບິ່ງເຟສເຈົ້າຫັ້ນນະ ລະຂ້ອຍລະເຫັນ ລະກະບໍ່ແມ່ນ ຂ້ອຍກະສົ່ງວິດີໂອໄປໃຫ້ເຂົາເບິ່ງ ບໍ່ແມ່ນແທ້ ຊື່ພໍ່ຊື່ແມ່ ຊື່ອ້າຍຊື່ນ້ອງ ແຕ່ເຈົ້າລາວຫັ້ນບໍ່ຈື່ເດ້ ແຕ່ວ່າແຂວງຄຳມ່ວນ ບໍ່ແມ່ນແຂວງສະຫວັນນະເຂດ. ອັນນີ້ແຂວງຄຳມ່ວນນີ້ ແຕ່ພາກັນເລີຍຄຸຍກັນວ່າ ເອື້ອຍຫັ້ນນາ ເຖົ້າແລ້ວ ຄືຊິເຈັບ ຄືຊິໄຂ້ ຄືຊິບໍ່ສຳບາຍ ຫຼືຄືຊິທຸກຊິຍາກແຫຼະ ທວງຂ່າວຫາຍຫານ້ອງເນາະ ຄົນເຮົາເຖົ້າແກ່ແລ້ວ. ບາງທີອາດຈະເຈັບໄຂ້ ອາດຈະຄິດຫຼາຍແນວ ກໍ ໂອ້ຍ ຢາກເມືອບ້ານ ຢາກເມືອເມືອງ ຄິດຮອດອ້າຍຮອດນ້ອງ ຄິດຮອດພໍ່ຮອດແມ່. ກໍເລີຍວ່າຄຸຍກັນ ຊິເປັນຈັ່ງໃດກໍຢ່າ ເລື່ອງອ້າຍເລື່ອງນ້ອງນີ້ ຂໍໃຫ້ຮູ້ວ່າຄົນຍັງຢູ່ ເບິ່ງເອົາ ອ້າຍນ້ອງດຽວກັນ ບໍ່ໄດ້ຕິວ່າ ໂອ້ຍ ວ່າແນວນີ້ເອື້ອຍເປັນຈັ່ງຊັ້ນຈັ່ງຊີ້ ຮັບໄດ້ໝົດ ອ້າຍນ້ອງກໍຄືອ້າຍນ້ອງ ກໍຄືມັນຫັ້ນແຫຼະ ບໍ່ມີອ້າຍມີນ້ອງ ຄືວ່າໂຕຄົນດຽວແທ້ ກໍຢາກມີພີ່ມີນ້ອງແມ່ນບໍ່? ຂອບໃຈ ຂອບໃຈທາງເຟສນີ້ນະ ຂອບໃຈນີ້ ທີ່ເປັນສື່ກາງ ທີ່ເປັນສື່ກາງໃຫ້ວ່າ ເຈົ້ານີ້ຫັ້ນໄດ້ບຸນ ກວ່າເຮົາຈະໄປທຳບຸນຢູ່ວັດອີກ. ອີ່ຫຼີ ເຈົ້າເຄນພະເປັນອົງ ເຈົ້າກໍບໍ່ໄດ້ບຸນສ່ຳນີ້ ສ່ຳນີ້ດອກ. ກູແບບຮູ້ສຶກວ່າ ຄົນຢູ່ຄົນລະປະເທດ ຢູ່ຄົນລະທີ່ ຫ່າງກັນມັນຈັກກີ່ປີ ຈະສາມາດຈັບເຂົ້າມາໃສ່ກັນໄດ້. ເຈົ້າກໍບຸນໜັກສັກໃຫຍ່ບໍ່ທຳມະດາສາວ. ດີໃຈນຳ. ເຈົ້າກໍບຸນໜັກສັກໃຫຍ່ບໍ່ທຳມະດາ. ກວ່າເຈົ້າຊິເຮັດອັນນີ້ໄດ້ ກວ່າເຈົ້າຊິຫາຄົນມາໃສ່ກັນໄດ້ນີ້ ໂອ້ ສຸດຍອດ. ຂ້ອຍນັບຖືເຈົ້າ ແລ້ວກໍຂອບໃຈເຈົ້າຫຼາຍໆ. ບໍ່ເປັນຫຍັງ. ຂອບໃຈທີ່ຮູ້ສຶກວ່າຍັງເປັນສື່ ຍັງເປັນສື່ກາງ ຍັງ ມື້ໃດໄດ້ມາກຸງເທບແຫຼະ ມາຫາເດີ ຊິລ້ຽງເຂົ້າເດີ. ໄປແບບນັ້ນລະກັນ. ຊິໄດ້ມາຢູ່ບໍ່ມື້ໃດ? ອໍ ໄດ້ໄປຢູ່. ອັນນີ້ຫາກໍມາ ໄປຢູ່ເດືອນໜຶ່ງ ໄປຫຼິ້ນ ໄປນັ່ງລົດໄຟເກືອບ ໄປຫຼາຍສາຍຢູ່ ແຕ່ລາດກະບັງທັນໄດ້ນັ່ງ ຍັງນັ່ງບໍ່ທັນໄດ້ຄົບ. ຮອບໜ້າເພິ່ນຊິໄປໃຫ້ມັນທົ່ວ.